ມາຍ່າງແຕ່ເຮືອນມາ ທາງກັບເປັນຍ່າງກັບມາເລີຍ. ສະບາຍດີເນາະ. ມາເບິ່ງບັນຍາກາດຂອງການເດີນທາງ ຂຶ້ນໄປສູ່ຈອມພູພາລະແວກເນາະ. ເມື່ອຍຈິງໆ. ເຂດປ່າຂອງເຮົາຍັງອຸດົມສົມບູນໄປສົມຄວນເນາະ. ຕົ້ນໄມ້ນີ້ ໂອ້ ໃຫຍ່. ເຮົາກໍມາເຈີການຂຸດຄົ້ນໄມ້ກອງໜຶ່ງເນາະ. ນີ້ແຫຼະເປົ້າໝາຍຂອງເຮົາມື້ນີ້. ຈັ່ງໃດການເດີນທາງໃນມື້ນີ້? ຂໍສຳພາດເດ້ເນາະ. ສະບາຍ ສະບາຍເນາະ. ໂອ້ ເມື່ອຍສຸດຍອດເລີຍ. ມີຫຍັງຊິຝາກເຖິງທ່ານຜູ້ຊົມບໍ່? ບໍ່ມີລະ ບໍ່ມີລະ ເມື່ອຍຫຼາຍ ບໍ່ມີລະ ຈັກໜ້ອຍກ່ອນ. ວ້າຍ ຖາກ. ມີຫຍັງຊິກ່າວເຖິງທ່ານຜູ້ຊົມບໍ່? ກະທາງເຮົາມາກະຫຍຸ້ງຍາກລຳບາກຫຼາຍເນາະ ຈາກທີ່ຍ່າງ ຈາກຂີ່ລົດຍ່າງ ທາງກະເປື້ອນ. ເອົາບັກຂີງໄປ. ຍົນເຮົາສັ່ງສະບຽງມາຮອດໃສລະຍົນເຮົາ? ໄປຈອດຢູ່ຈອມພູພຸ້ນແຫຼະ. ຫວາ? ພູຜາລະແວກ. ດຽວນີ້ເຂົາຍັງໄປຖ້າຢູ່ ເຂົາກຳລັງເດີນທາງມາໃນເຄິ່ງທາງ. ພະເອກ. ອັນນີ້ຈັ່ງໃດມື້ນີ້? ພະເອກສຸດຫຼໍ່. ກະເປັນປະສົບການຊີວິດທີ່ໄດ້ມາແບກໄມ້ຢູ່ປ່າເນາະ ຄັ້ງແລກ. ກະ ແລະຈະເປັນຄັ້ງສຸດທ້າຍຫວາ? ກະມ່ວນເນາະ ມ່ວນ ແລະເມື່ອຍພ້ອມ. ເມື່ອຍຫຼາຍກ່ອນເນາະ. ເນາະ ບັນຍາກາດການເດີນທາງໃນມື້ນີ້ ໂອ້ ເມື່ອຍຫຼາຍ ເມື່ອຍຫຼາຍ ໂອ້ຍ ເນາະ. ນະເວລານີ້ເຮົາກໍມາພັກຜ່ອນເນາະ ກິນເຂົ້າສວຍກັນ ກິນຢູ່ຮົ້ວຢູ່ຫ້ອງຄືເກົ່າເນາະ ນີ້ເນາະ. ໂອ້ ທຳມະຊາດບ້ານເຮົາບໍ່ແມ່ນທຳມະດາເດີພີ່ນ້ອງເອີຍ ຄົນຢູ່ ຕົວເມືອງ ຢາກເຫັນທຳມະຊາດກໍເຂົ້າມາເນາະ. ເນາະ ສະພາບບັນຍາກາດຂອງແຕ່ລະຄົນໃນມື້ນີ້. ເນາະ ບັນຍາກາດການກິນເຂົ້າໃນມື້ນີ້. ທຳມະຊາດແທ້ໆເດີນີ້ກະ.